າກມຶງເອງເບິ່ງດູ ເບິ່ງຈິດໃຈຂອງມຶງເບິ່ງດູ ມຶງເອົາຫຍັງເຮັດໃຈ? ມຶງເກີດມາຈາກໃສ? ມຶງເປັນຄົນຫຼືມຶງເປັນສັດ? ປະເທດໝຸ່ນເບິດແລ້ວ. ນີ້ແຫຼະ ຄົນເຈັກເຂົ້າມາທຳລາຍປະເທດ. ຖ້າເຮົາບໍ່ມີອາເມລິການີ້ ເຮົາສູ້ເຂົາບໍ່ໄດ້. ດັ່ງນັ້ນ ຈຳເປັນຕ້ອງມີອາເມລິກາ. ລູກຫຼານລາວ ພວກເຈົ້າຢ່າໄປເຊື່ອຫົວເນົ່າມັນ. ຄົນລາວທີ່ມາຢູ່ອາເມລິກາ ເຂົາມີຢູ່ມີກິນ, ເຂົາມີຕັບມີໄຕ ມີເປັນຕົນເປັນໂຕໄດ້, ເຂົາມີອະນາຄົດ. ແຕ່ພວກເຈົ້າທີ່ດ່າອາເມລິກາທຸກມື້ນັ້ນ ຍອດທອງ, ລູກຫຼານໄດ້ຫຍັງຈາກເຂົາ? ໄດ້ມີສ່ວນປະກອບໃນການຂາຍຊາດ, ໄດ້ມີສ່ວນປະກອບໃນໃຫ້ເຂົາມາທຳລາຍ. ເບິ່ງດູ 150 ບາດລົງໄປຕາຍຢູ່ໃນຮູຖ້ຳຫັ້ນນະ. ເບິ່ງດູ ຄັນບໍ່ແມ່ນຄົນໄທໄປຊ່ອຍກໍບໍ່ໄດ້ຂຶ້ນມາ. ຄວນຂອບໃຈລັດຖະບານໄທ, ປະຊາຊົນໄທ, ເອກະຊົນໄທຢ່າງລົ້ນເຫຼືອເດ້. ແຕ່ມີໝາແກວ, ແກວໃສ? ແກວນາເມືອງວ່າຊັ້ນ, ບັກຫົວຂອດນາເມືອງຫັ້ນນະ, ດ່າຄົນໄທທີ່ເຂົາມາຊ່ອຍ. ບັກຊາດໝາອັນນີ້ນະ, ບັກແກວຊຽງຫວາງນີ້ນະ, ແກວຊຽງຫວາງນາເມືອງ ພີ່ນ້ອງ, ພວກນີ້ນະ ມັນສຸດມັນແລ້ວ ບັກນີ້ນະ, ພວກນີ້ນະ ລູກນ້ອງບັກໂຮຈິມິນ ພີ່ນ້ອງ, ແກວຊຽງຫວາງນີ້ນະ. ມັນເປັນຜີເປັນເຜດ ພີ່ນ້ອງ. ດັ່ງນັ້ນພີ່ນ້ອງ ຄົນລາວຕ້ອງຕຽມການໄວ້. ສະຖານະການໂລກນີ້ປ່ຽນໄປແລ້ວ. ພໍ່ໃຫຍ່ທຣຳຈັດການໃຫ້ແນ່ນອນ, ຈັດການອີຣານໃຫ້ມັນລຽບຮ້ອຍໄປ. ຖ້າອີຣານລຽບຮ້ອຍແລ້ວ ເອົາຊະ ພໍ່ໃຫຍ່ທຣຳ ເຈົ້າຊິອົດເຮັດຫຍັງ? ກ່ອນລາວຊິອົດນີ້ ຂ້າພະເຈົ້າເຂົ້າໃຈຢູ່ດອກ. ສະບາຍດີບີບຸນ. ແມ່ນແລ້ວ. ອະດີດນາຍບ້ານເກົ່າແມ່ນບໍ່? ກ່ອນພໍ່ໃຫຍ່ທຣຳຊິອົດນີ້ນະ, ລາວອົດຍ້ອນວ່າເດໂມແຄຣັດນັ້ນສ້າງເລື່ອງໃຫ້ລາວ. ເດໂມແຄຣັດມັນຢາກໃຫ້ພໍ່ໃຫຍ່ທຣຳລົງ, ມັນຈອງແຂ້ງຈອງຂາໄວ້, ລາວກໍເລີຍອົດ. ລາວອົດ, ແຕ່ວ່າຄິດວ່າບັ້ງອົດແຕກແລ້ວແຫຼະ. ຟາດມັນຊະ, ສາທຸໃຫ້ພໍ່ໃຫຍ່ທຣຳຟາດເດີ້, ໃຫ້ອີຣານຮາບປານໜ້າກອງເດີ້ພີ່ນ້ອງ. B2 ນະ, B52 ນະ, ຖະຫຼົ່ມຊະ. ຖະຫຼົ່ມຊະ. ອັນມັນຢາກຍິງໃສ່ໂຄເວດບໍ? ມັນຢາກຍິງໃສ່ຊາອຸບໍ? ມັນຢາກຍິງໃສ່ອັນພວກ UAE ນະ, UAE ໃຫ້ມັນຍິງໂລດ, ໃຫ້ເຂົາເຮັດເສິກກັນເອງໂລດ, ໃຫ້ເຂົາເຮັດເສິກກັນເອງໂລດ, ປ່ອຍເຂົາໂລດ, ອາເມລິກາຟາດແຕ່ໄກພີ້ໄປໃສ່ໂລດ. ເອົາແຕ່ໄກໂລດ. ດຽວຊິສົ່ງໃຫ້. ຢ່າຊິໃຫ້ມັນລອດພວກນີ້ນະ. ອາເມລິກາເຂົາບໍ່ໄວ້ດອກ. ເຂົາບໍ່ໄວ້ດອກພີ່ນ້ອງ. ພີ່ນ້ອງ, ໂອກາດຂອງພວກເຮົາມີ. ພວກໃດຢາກນິຍົມຈີນກໍນິຍົມໄປໂລດເດີ້, ນິຍົມໄປໂລດ. ຈີນເກັ່ງຈັ່ງຊັ້ນ, ຈີນເກັ່ງຈັ່ງຊີ້, ອາເມລິກາຈັ່ງຊັ້ນ, ອາເມລິກາຈັ່ງຊີ້. ອັນນີ້ແມ່ນການໂຄສະນາຊວນເຊື່ອ, ພີ່ນ້ອງຢ່າໄປສົນ, ຢ່າໄປສົນຫົວມັນ, ຢຽບມັນໄປໂລດບາດນີ້ນະ. ເຮົາຢ່າໄປສົນ. ຜ່ານມາຍ້ອນຫຍັງ? ຍ້ອນເຮົາໃຈອ່ອນ, ຍ້ອນເຮົາເຫັນໃຈເຂົາ. ນີ້ລະ. ດັ່ງນັ້ນພີ່ນ້ອງ ເຂົາຈະປາບ, ເຂົາປາບແນ່ໆ, ເຂົາປາບແນ່ໆ ພີ່ນ້ອງ. ຂ້າພະເຈົ້າໝັ້ນໃຈວ່າໂລກນີ້ກຳລັງປ່ຽນໄປ. ດຽວ ເລື່ອງ ເລື່ອງໃນປັດຈຸບັນນີ້ຕາເວັນອອກກາງ ປ່ອຍໃຫ້ອາເມລິກາຈັດການເດີ້. ເລື່ອງໃນຢູໂຣບ ຢູເຄຣນ ປ່ອຍຢູໂຣບປະເຊີນບັນຫາເຂົາເອງ. ແຕ່ຕອນນີ້ເຊເລັນສກີປາບຈັດການ ຕັດທະຫານຣັດເຊຍ ບໍ່ມີນ້ຳກິນ ບໍ່ມີນ້ຳມັນ ບໍ່ມີເຂົ້າກິນ ບໍ່ມີອາວຸດ. ຖືກຕ້ອງ ເຂົາໂຄສະນານະ. ແຕ່ວ່າຄັນຄົນລາວຄົນໄທທີ່ວ່າບ້າກຽດບ້າຍົດຫັ້ນນະ ລາວຕາຍຍ້ອນປຽບຫັ້ນນະ ລາວຕາຍຍ້ອນກຽດຫັ້ນນະ ແມ່ນບໍ່ຮູ້ຈັກຖີບເດ້ຫັ້ນເດ້ ເຂົາເວົ້າວ່າບໍ່ຮູ້ຈັກຖີບເດ້. ສຸດທ້າຍແລ້ວເຈົ້າເປັນເຫຍື່ອ ລູກຫຼານດຽວນີ້ກຳລັງເປັນເຫຍື່ອ ເຫຍື່ອລະບອບການປົກຄອງ. ເຊື່ອມັນ ທຸກຍາກພັດໄປລັກໄປສົກໄປເຮັດແນວບໍ່ດີ. ດຽວນີ້ຄົນລາວຕິດຄຸກປານໝູປານໝາພີ່ນ້ອງ ຕິດຢາເສບຕິດ ເສຍຄົນປານໝູປານໝາ. ຊາຍໜຸ່ມເຫັນຜູ້ສາວໄປນຳຜູ້ບ່າວຈີນ ໂຕເອງກໍຢາກຫາເງິນ ຕ້ອງໄປລັກ ຕ້ອງໄປຄ້າຢາເສບຕິດ. ອ້າຍຜູ້ບ່າວລາວນີ້ນະ ມັນຈົນປັນຍາແລ້ວດຽວນີ້ ເພາະວ່າຈີນມັນເອົາເງິນຢວນມັນມາຖ້າ. ຮູໃດ ຖ້ຳໃດ ປ່າໄມ້ຕົວໃດ ມັນໄປເອົາເບິດ ຈີນຫັ້ນນະ. ດິນດອນຕອນຫຍ້າໃສ ມັນກໍໄປເອົາເບິດ. ຜູ້ສາວງາມໆ ມັນກໍເອົາມາເຊີງ. ຂໍໂທດເດີ ຂໍໂທດເດີພວກເຈົ້າເດີ. ຖ້າພວກເຈົ້າບໍ່ມີຫົວໃຈແລ້ວກໍ ພຸ້ນແຫຼະ ໄປເອົາຫົວໝາມາບູຊາຊະເດີ. ຖ້າພວກເຈົ້າບໍ່ມີຫົວໃຈນະ ເອົາໂຮຈິມິນພຸ້ນລະມາບູຊານັ້ນ ຄັນພວກເຈົ້າບໍ່ມີຫົວໃຈນະ. ນີ້ແຫຼະຄວາມຈິງ ພວກເຈົ້າຮັບບໍ່ໄດ້ບໍ່ ຄວາມຈິງນັ້ນນະ? ປະເທດນ້ອຍໆ ຄົນ 3-4 ລ້ານຄົນ ຕ້ອງເປັນອົບພະຍົບ 2 ລ້ານຄົນ ພີ່ນ້ອງ. ປະເທດລາວຈະເລີນໃດ ມີອົບພະຍົບ 2 ລ້ານຄົນໜີຈາກປະເທດ. ນັ້ນແຫຼະ ຕອນແລເລີນົງອາເປຣເດີ ຮູບພາບພ້ອມເດີ. ງຽບ. ບຸນຍໍສົ່ງໃຫ້ແດ່ເດີ ບຸນຍໍເດີ ໃຫ້ບຸນຍໍສົ່ງໃຫ້ກໍໄດ້ ຂ້ອຍຄາຢູ່. ດັ່ງນັ້ນພີ່ນ້ອງ ໂລກກຳລັງປ່ຽນໄປຢ່າງວ່ອງໄວອີກ. ຜູ້ໃດຍັງຊິງົມງວາຍນຳການໂຄສະນາຂອງຈີນນັ້ນນະ ນັກຂ່າວທ້ອງໄທໃນໄທຫັ້ນນະ ພວກທີ່ໂປຣຈີນນະ ມັນເວົ້າເບິດມື້ເບິດຄືນ. ພວກເຈົ້າໄປຟັງຫັ້ນ ພວກເຈົ້າເປັນບ້າໂລດ. ທອງວັນວ່າຈັ່ງໃດ? ຈີນບໍ່ເຫັນ ຫວຽດກໍບໍ່ເຫັນ. ຈີນບໍ່ເຫັນຊ່ວຍ ຫວຽດບໍ່ເຫັນຊ່ວຍ ເລື່ອງຄົນຕິດຖ້ຳແມ່ນບໍ່? ມັນຊິຊ່ວຍຫຍັງ? ບໍ່ແມ່ນອີ່ພໍ່ອີ່ແມ່ມັນ ມັນຢາກໃຫ້ເຈົ້າຕາຍເບິດປະເທດພຸ້ນຕິ ມັນຊິມາຄອງໂລດ. ເຂົາຊິບໍ່ໄດ້ລົບ ເຂົາຊິບໍ່ໄດ້ເສຍແຮງ. ເຫັນບໍ່ ເຂົາໃຫ້ເຈົ້າຕິດຢາເສບຕິດ. ເຂົາຢາກໃຫ້ເຈົ້າຕາຍເບິດປະເທດພຸ້ນໃດ ເຂົາຊິເອົານະ. ເຈົ້າກໍໜີຈາກເຂົາມາແລ້ວຕິ ມີບົດຮຽນຕິ ສະໄໝອັນຫໍ່ທຸງດຳທຸງແດງ ມີບົດຮຽນຕິ ທີ່ເຈົ້າໜີມາແຕ່ກະແສສັນຍານ 12 ພັນນາພຸ້ນນະ. ເຈົ້າຍັງບໍ່ມີບົດຮຽນອີກຫວາ? ບໍ່ມີບົດຮຽນຫວາ? ເຂົາເອົາບ້ານເຈົ້າ 12 ພັນນາ ເຂົາກໍເອົາໄປແລ້ວ. ອັນນັ້ນກໍໄທຮື້ ຄົນລາວ ອັນນັ້ນກໍໄດ້ລາວຮື້. ດຽວນີ້ກໍຍັງເປັນລາວລີ້ຢູ່ຫັ້ນແຫຼະ 12 ພັນນາກໍໄດ້ ເປັນຂອງຈີນໄປແລ້ວ. ດຽວນີ້ຫຼວງພະບາງ ຊຳເໜືອ ຊຽງຂວາງ ກໍຊິເປັນອີກບໍ່? ພວກເຈົ້າເປັນຈັ່ງໃດດຽວນີ້? ຄົນລາວທີ່ເກີດໃໝ່ນີ້ ຖືກເຂົາລ້າງສະໝອງຈົນເສຍເສັ້ນພຸ້ນບໍ? ບໍ່ຈັກຮອດພີ່ຮອດນ້ອງ ບໍ່ຈັກຮອດຊາດໂຕເອງ. ຟັງເພງຂ້າພະເຈົ້າ ພະເຈົ້າຟ້າງຸ່ມທ້ອນໂຮມແຜ່ນດິນລາວນີ້ເດີ ພວກເຈົ້າເດີ. ດຽວຈະເປີດໃຫ້ຟັງຫຼັງຈາກຈົບລາຍການນີ້. ດັ່ງນັ້ນມີແຕ່ໂລກເສລີເທົ່ານັ້ນແຫຼະ. ໂລກເສລີມັນມີຫຼາຍກວ່າໂລກຄອມມິວນິດເດີ. ໂລກຄອມມິວນິດເຫຼືອແຕ່ເທົ່າໃດ? ເຫຼືອຄິວບາ ເຫຼືອລາວ. ເຫຼືອເກົາຫຼີເໜືອ ເຫຼືອຫວຽດນາມ, ຫວຽດນາມກໍໃກ້ຊິໄປແລ້ວ, ເຫຼືອຈີນ, ຣັດເຊຍກໍບໍ່ແມ່ນແລ້ວ, ເປັນຜະເດັດການຊື່ໆ. ມີຈີນ, ມີເກົາຫຼີເໜືອ, ມີລາວ, ມີຫວຽດນາມ, ມີກິວບາ, ໃກ້ຊິໄປແລ້ວ ກິວບາກໍໄດ້. ໃຫ້ພວກເຈົ້າເບິ່ງເອົາ, ຄັນຄອມມິວນິດມັນດີຫັ້ນນະ, ມັນເຂົ້າກັບໂລກໄດ້ນະ, ມັນ compatible ນະ, ມັນຈະບໍ່ເປັນແບບຄິວບາດອກ, ມັນຈະບໍ່ເປັນແບບລາວດອກ. ລາວຄູ່ມື້ນີ້ນະ ແມ່ນກະເທີນເບິດທຸກຢ່າງ. ແລ່ນນຳໂລກເສລີ, ແຕ່ຢູ່ແບບວ່າຕົວເອງເປັນຄອມມິວນິດ. ໃຫ້ບັກທອງລຸນຕາຍໄປ ມັນຈັ່ງຊິເຂົ້າໃຈໄດ້ ພີ່ນ້ອງ. Oui, émission Lao Thai Together fait beaucoup de publicité, la promotion pour attirer les gens visite le Laos. ເອົາ ກໍມັນໄດ້ຮັບເງິນ, ມັນໄດ້ຮັບໂປຣໂມຊັນ, ມັນໄດ້ເງິນຈາກເຂົາ. ກະຊວງໂຄສະນາການຖະແຫຼງຂ່າວ. ບັກພວກຮຽນພາສາຈີນແມ່ນໝົດແຫຼະ. ໃສ່ຊື່ລາວພຸ້ນຕົວະ ເພິ່ນມາຮຽນ, ເພິ່ນມາໂຄສະນານະ. ທ້າວສົມແພງບໍ ນາງພິສັງພຸ້ນ ມາໂຄສະນາ. ລາວນີ້ກໍນອນ, ເຂົາເປົ່າແຄນໃຫ້ນອນ, ເຂົາເປົ່າປີໃຫ້ນອນກໍນອນ, ນອນນະ, ບໍ່ຮູ້ຈັກຫຍັງດອກ. ເຂົາເອົາລູກເອົາເມຍໂຕໄປ, ເຂົາເອົາເງິນເອົາຄຳຕົວເອງໄປ, ກໍມືນຕາເມົ້າເມົ້າຢູ່ ອ້າຍລາວ. ເບິດເທົ່ານັ້ນ, ຄວາມກ້າຫານບໍ່ມີ. ຄິວບາຕົກແນ່ນອນພີ່ນ້ອງ. ນີ້ ດັ່ງນັ້ນແຫຼະ ຖ້າເຮົາເຂົ້າໃຈແລ້ວວ່າ ລາວເຮົານີ້ ເຮົາມີມະຫາອຳນາດ, ເຮົາມີອາເມລິກາທີ່ຟັງຢູ່, ເຮົາມີຫຼາຍປະເທດທີ່ຢາກໃຫ້ລາວນີ້ປ່ຽນແປງ. ເຮົາມີສະຫະປະຊາຊາດທີ່ເຂົາໃຫ້ລາວນີ້ຕ້ອງພັດທະນາ, ຕ້ອງປ່ຽນແປງ. ເຮົາມີໂລກບັງຄັບ. ອົດສະຕຣາລີກຳລັງເລີ່ມຈັດການກັບລາວ, ອາເມລິກາ, ຍີ່ປຸ່ນ, ໂລກເຂົາຈັດການແລ້ວ. ທະນາຄານລາວເປັນຫຍັງ? ທະນາຄານການຄ້າລາວຖືກລົງໂທດ, ຖືກ sanction. ມັນຕາຍບາດນີ້, ມັນຕາຍບໍ່? ມັນຄັກບໍ່ລະບາດນີ້? ພາບຕາເມົ້າໆນັ້ນແຫຼະ. ເຂົາເຮັດແນວໃດກໍພາບຕາເມົ້າໆ. ຄິດວ່າຈັ່ງຊັ້ນແຫຼະ, ແຕ່ຕ້ອງມີຈິດໃຈໜຶ່ງດຽວ, ຄົນລາວເຮົານີ້ນະ ພ້ອມກັນ. ສະບາຍດີສະຕາ. ສົມແພງກັບວິໄລວັນ, ປະເທດລາວກຳລັງຈະເລີນເດີ, ຄົນລາວດຽວນີ້ກຳລັງພັດທະນາ. ອັນທ້າວສົມແພງເປັນອັນນະ, ສົມແພງເດ້, ນາງວິລາວັນນັ້ນນະ. ໂອ້ຍ ນາງວິໄລວັນເພິ່ນ, ວິລາວັນເພິ່ນນະ. ອັນນັ້ນແຫຼະ ເຂົາໂຄສະນາ, ເຂົາຕົວະ, ເຂົາຫຼອກ, ເຂົາໃຫ້ເຈົ້ານອນຫຼັບ, ເຂົາເປົ່າປີ. ເຫັນບໍ່ ຄົນອິນເດຍເຂົາຊິຈັບຄໍງູເຫົ່າ ເຂົາກໍເປົ່າປີ ແບບອິນເດຍເປົ່າປີໃຫ້ງູເຫົ່າຟັງຫັ້ນແຫຼະ. ແບບດຽວກັນ, ລູບຫົວມັນແລ້ວກໍນອນຫຼັບຕາເພີບໆລົງ ງູເຫົ່າ, ເຂົາເປົ່າປີໃຫ້ມັນນອນຫຼັບ. ລາວກໍເປັນແບບນັ້ນແຫຼະ, ວາດພາບເບິ່ງໂລດພວກເຈົ້າເອີຍ, ວາດພາບເບິ່ງຄັກໆ ວ່າມັນຢູ່ໃນສະພາບໃດລາວນີ້ນະ. ລູກຫຼານກຳລັງເມົາເຫຼົ້າ ເມົາຢາ ເມົາດົນຕີ ເມົາສຽງເພງ, ບໍ່ສົນໃຈຫຍັງ, don't care. ເພິ່ນເມົາເດ້. ບາດເພິ່ນຕື່ນຂຶ້ນມາແລ້ວ ເຂົາເອົາໄປເບິດແລ້ວ. ລູກຫຼານຜູ້ເພິ່ນຮັກເພິ່ນແພງ ເຂົາເຕະເຂົາໄປຂຸດບໍ່ຖ້ຳ. ໂອ້ຍ ຄັນແມ່ນບໍ່ມີຄົນໄທໄປຊ່ອຍ ຕາຍແລ້ວ, ພວກນີ້ຕາຍໝັບແລ້ວ, ເຈັດແປດຄົນຫັ້ນນະ, 10 ຄົນຫັ້ນນະ. ຍັງໄຄຄົນໄທໃຈບຸນ. ຂອບໃຈພີ່ນ້ອງຄົນໄທເດີ ທີ່ໄປຊ່ອຍ. ມັນກໍເປັນແບບນັ້ນ. ຂ້າພະເຈົ້າວ່າໂລກນີ້ກຳລັງປ່ຽນໄປ. ພໍ່ໃຫຍ່ຖ້ຳລົງມືໜັກໆແດ່ເດີ. ຟາດໃສ່ບ່ອນມັນຢູ່ຫັ້ນແຫຼະ, ບັງເກີມັນບໍ, ກອງທະຫານມັນບໍ, ບັນຊາການມັນບໍ, ເອົາໃຫ້ລາບໂລດ. ເອົາ B2 ໄດ້ຍິນວ່າລູກ 2,000 ປອນ. 2,000 ປອນ ບີທູ ຖິ້ມລົງໃສ່.